ຕາຍແນ່, ທອງລຸນຕາຍແນ່. ສະບາຍດີທ່ານຜູ້ຊົມພີ່ນ້ອງລາວທີ່ນັບຖືຮັກແພງ. ອີງຕາມຂ່າວຮອບດ້ານຈາກຂ່າວນານາຊາດທີ່ຂ້າພະເຈົ້າໄດ້ຕິດຕາມມາເປັນປະຈຳ ແລະ ໜ້າເຊື່ອຖືໄດ້ ແລະ ພໍສະຫຼຸບໄດ້ວ່າ ຫຼັງຈາກລັດຖະບານຈີນໄດ້ປາບກຸ່ມອາຊະຍາກຳໄຊເບີກຸ່ມໃຫຍ່ທີ່ໂກກັງ ປະເທດພະມ້າ ແລະ ເກົາຫຼີໃຕ້ ໄດ້ປຸກທັບມ້າງກຸ່ມເຄືອຂ່າຍດັ່ງກ່າວທີ່ກຳປູເຈຍຢ່າງສິ້ນເຊີງ, ພວກກຸ່ມດັ່ງກ່າວກໍດີ້ນຕາຍເຂົ້າມາລວມສູນເປັນສູນໃຫຍ່ອີກທີ່ ທິງໂລມັນ ເມືອງຕົ້ນເຜິ້ງ ແຂວງບໍ່ແກ້ວຂອງລາວ. ອີງຕາມເງື່ອນໄຂ, ທ່ານ ວິໄລ ຫຼ້າຄຳແພງ ລັດຖະມົນຕີປ້ອງກັນຄວາມສະຫງົບ ສປປ ລາວ ໄດ້ໄປເຊັນສັນຍາກັບອົງການສະຫະປະຊາຊາດ ວ່າດ້ວຍການຮ່ວມມືຕ້ານກຸ່ມອາຊະຍາກຳໄຊເບີຂ້າມຊາດ ທີ່ຮ່າໂນ້ຍ ເມື່ອມື້ວັນທີ 26 ຕຸລາ 2025. ເງື່ອນໄຂນີ້ ລາວຕ້ອງໄດ້ເອົາໃຈໃສ່ຈິງຈັງ, ປະຕິບັດຕາມຂໍ້ສັນຍານີ້ໃຫ້ໄດ້ຕາມສັນຍາ. ແມ່ນແລ້ວ, ດຽວນີ້ເຮົາໄດ້ເຂົ້າຫົວລາວແລ້ວ. ກຸ່ມໂຈນອາຊະຍາກຳໄຊເບີໜີຕາຍຈາກຂະເໝນໄດ້ເຂົ້າມາໂຮມກຸ່ມກັນທີ່ລາວແລ້ວ. ທອງລຸນຈະຕ້ອງຄຶດໜັກ, ຊິປາບອຳນາດຂອງບັກສາວເຫວີຍ ເຈົ້າພໍ່ຄິງໂຣມັນໄດ້ບໍ່? ເພາະທີ່ຜ່ານມາມັນມີອຳນາດເໜືອກວ່າພວກເພິ່ນຫຼາຍແທ້ໃດ. ຂ້າພະເຈົ້າຢາກຈະປະຊາສຳພັນໃຫ້ພໍ່ແມ່ພີ່ນ້ອງຊາວລາວພາຍໃນປະເທດຊາບທົ່ວເຖິງກັນຊາບວ່າ ກຸ່ມໂຈນອາຊະຍາກຳໄຊເບີກຸ່ມນີ້ມັນຮູ້ໂຕດີວ່າ ລາວຕ້ອງຫາວິທີບຸກປາບພວກເຂົາຢູ່ທີ່ສຳນັກຄິງໂຣມັນແທ້. ໃນມື້ໃດມື້ໜຶ່ງ ພວກເຂົາຈຶ່ງມີແຜນການລ່ວງໜ້າໄວ້ເປັນຢ່າງດີ. ພວກເຂົາຈຶ່ງໄດ້ສ້າງຈຸດລີ້ຊ່ອນໄວ້ຫຼາຍຈຸດໃນລາວ, ເຊັ່ນ ຈຸດທີໜຶ່ງ ຢູ່ທີ່ບຶງທາດຫຼວງ ນະຄອນວຽງຈັນ, ໃກ້ບ້ານທອງລຸນເອງ. ຈຸດທີສອງ ແມ່ນຢູ່ທີ່ເຂດເສດຖະກິດພິເສດເມືອງທ່າແຂກ ແຂວງຄຳມ່ວນ. ເຂດນີ້ກໍເປັນເຂດຂອງບັກສາວເຫວີຍຄືກັນ ທີ່ມາສ້າງຕຶກຫຼັງໃຫຍ່ໆຫຼັງນີ້ໄວ້. ແຕ່ມີຄຳຖາມຢູ່ບ່ອນວ່າ ພັກລັດຮູ້ແຜນການນີ້ຢູ່ບໍ່? ຫຼື ຮູ້ແລ້ວແຕ່ບໍ່ກ້າປາບ, ທຳທ່າເນີນເສີຍ? ຢ່າລືມເດີ້ວ່າ ເຮົາເຂົ້າຫົວເຈົ້າ, ຖ້າເຈົ້າບໍ່ຂ້າເຮົາ, ເຮົາກໍຈະກິນເລືອດເຈົ້າໄປຢູ່ຕະຫຼອດ. ປະຊາຊົນເຈົ້າກໍຈະໄດ້ຮັບຄວາມຟົດຮ້ອນທາງດ້ານຖືກຫຼອກລວງນານາປະການ ເຊັ່ນ ຄ້າມະນຸດ, ຄ້າຢາເສບຕິດ, ຊັກຊວນໄປໃນທາງທີ່ບໍ່ດີ ແລະ ອື່ນໆ. ສະນັ້ນ, ຂ້າພະເຈົ້າຈຶ່ງໃຄ່ຂໍປະຊາສຳພັນ ຫຼື ເຕືອນມາຍັງພໍ່ແມ່ພີ່ນ້ອງຊາວລາວທີ່ຢູ່ພາຍໃນປະເທດດ້ວຍຄວາມຫວັງດີ. ຈົ່ງພາກັນລະມັດລະວັງກ່ຽວກັບເລື່ອງນີ້ເປັນຢ່າງດີ. ຈົ່ງຕັກເຕືອນລູກຫຼານຂອງໃຜລາວວ່າ ຢ່າໄດ້ຫຼົງໄຫຼໃນຄຳຫຼອກລວງຂອງເຂົາເຈົ້າແທ້ໆເດີ້. ໂດຍສະເພາະແມ່ນເລື່ອງວຽກເຮັດງານທຳ, ເຂົາຊິຕົວະວ່າວຽກງ່າຍເງິນດີ, ຢ່າຫຼົງໃນຄຳນີ້ແທ້ໆເດີ້ພີ່ນ້ອງ. ຖ້າພີ່ນ້ອງຮູ້ເຫັນພຶດຕິກຳຂອງພວກນີ້ແລ້ວ, ຈົ່ງລາຍງານໃຫ້ເຈົ້າພະນັກງານລັດຊາບໂດຍດ່ວນ, ໃຫ້ພວກເພິ່ນປາບມັນ. ຖ້າພວກເພິ່ນບໍ່ປາບ, ໂທດໜັກເຖິງຂັ້ນລົງໂທດຜູ້ນຳຂອງຊາດ, ກໍຈະຖືກປະນາມຈາກນານາຊາດ ແລະ ຈະຖືກອາຍັດຊັບອີກດ້ວຍ. ຈົ່ງເບິ່ງຕົວຢ່າງຜູ້ນຳຂະເໝນທີ່ຖືກມາແລ້ວກໍໄດ້. ຕາຍແນ່ ທອງລຸນ ຕາຍແນ່, ໄປເຊັນສົນທິສັນຍາກັບອົງການສະຫະປະຊາຊາດແລ້ວ, ເຈົ້າຕ້ອງປະຕິບັດເດີ້ ທ່ານທອງລຸນເອີຍ. ຖ້າບໍ່ປະຕິບັດຕາຍແນ່ເດ້ເຈົ້າ, ບໍ່ມີໃຜຕາຍຕາງເດີ້. ປະເທດເພື່ອນບ້ານເຂົາເປັນຫ່ວງນຳເດີ້. ຖ້າເຈົ້າປາບບໍ່ໄດ້, ບັນຫາກໍຈະລາມໄປຫາປະເທດເຂົາຄືກັນເດີ້. ເຈົ້າຕ້ອງປາບເດີ້ ທອງລຸນ.